ຮອງນາຍົກລັດຖະມົນຕີ ຕິດຕາມກວດກາການປະຕິບັດໂຄງການຂຸດຄົ້ນບໍ່ແຮ່ຢູ່ແຂວງຫົວພັນ. ວັນທີ 13 ມີນາ 2025, ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ຜູ້ຊີ້ນຳວຽກງານຂົງເຂດ, ເສດຖະກິດ ແລະ ການພົວພັນຮ່ວມມືກັບຕ່າງປະເທດ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຕິດຕາມກວດກາການປະຕິບັດໂຄງການລົງທຶນຂຸດຄົ້ນບໍ່ແຮ່ຢູ່ແຂວງຫົວພັນ, ມີທ່ານ ພຸດພັນ ແກ້ວວົງໄຊ ຮອງເຈົ້າແຂວງແຂວງຫົວພັນ ພ້ອມດ້ວຍຜູ້ຕາງໜ້າພະແນກການຂອງແຂວງ, ເມືອງ ແລະ ພາກສ່ວນກ່ຽວຂ້ອງເຄື່ອນໄຫວເຮັດວຽກຮ່ວມ. ຈຸດປະສົງເພື່ອຕິດຕາມກວດກາ ແລະ ຊຸກຍູ້ການປະຕິບັດໂຄງການລົງທຶນດ້ານບໍ່ແຮ່ຢູ່ແຂວງຫົວພັນ ໃຫ້ໄປຕາມນະໂຍບາຍ ກໍຄືກົດໝາຍ ແລະ ລະບຽບການກ່ຽວຂ້ອງຢ່າງຖືກຕ້ອງ ແລະ ເຂັ້ມງວດ, ແກ້ໄຂບັນດາຂໍ້ຄົງຄ້າງ ແລະ ບັນຫາຫາງສຽງຕ່າງໆ, ທັງຮັບປະກັນຄວາມໂປ່ງໃສ, ແນໃສ່ເຮັດໃຫ້ການລົງທຶນມີປະສິດທິພາບ ແລະ ປະສິດທິຜົນ, ນຳເອົາຜົນປະໂຫຍດສູງສຸດມາໃຫ້ປະເທດຊາດ ແລະ ປະຊາຊົນຢ່າງແທ້ຈິງ. ຄະນະຂອງທ່ານຮອງນາຍົກລັດຖະມົນຕີ ໄດ້ໄປຕິດຕາມກວດກາເບິ່ງໂຄງການຂຸດຄົ້ນ ແລະ ປຸງແຕ່ງແຮ່ຫາຍາກ ຂອງບໍລິສັດລາວ-ຈີນ ພັດທະນາແຮ່ຫາຍາກພາກເໜືອຈຳກັດ ຢູ່ເມືອງຫົວເມືອງ ທີ່ໄດ້ເຊັນສັນຍາຂຸດຄົ້ນ ແລະ ປຸງແຕ່ງແຮ່ຫາຍາກກັບລັດຖະບານໃນເດືອນມັງກອນ 2022 ໃນເນື້ອທີ່ 5 ກິໂລຕາແມັດ. ຜ່ານການຂຸດຄົ້ນ ແລະ ປຸງແຕ່ງແຕ່ປີ 2023 ຮອດປັດຈຸບັນ ສາມາດສົ່ງອອກແຮ່ຫາຍາກໄດ້ 10,300 ກວ່າໂຕນ, ລວມມູນຄ່າປະມານ 58 ລ້ານໂດລາ, ໂດຍໄດ້ປະຕິບັດພັນທະໃຫ້ລັດແລ້ວ 13 ລ້ານກວ່າໂດລາ ແລະ 63 ຕື້ກວ່າກີບ. ສ່ວນໂຄງການສຳຫຼວດຂຸດຄົ້ນປຸງແຕ່ງ ແລະ ສົ່ງອອກແຮ່ເຫຼັກ, ແຮ່ທອງ, ແຮ່ຄຳ ແລະ ແຮ່ຫາຍາກຂອງກຸ່ມບໍລິສັດນິກສັນພັດທະນາບໍ່ແຮ່ຈຳກັດ ຢູ່ເມືອງຮ້ຽມ ທີ່ໄດ້ເຊັນສັນຍາຂຸດຄົ້ນປຸງແຕ່ງ ແລະ ສົ່ງອອກແຮ່ເຫຼັກກັບລັດຖະບານໃນເດືອນຕຸລາ 2021 ໃນເນື້ອທີ່ 12.56 ກິໂລຕາແມັດ ດ້ວຍອາຍຸສັນຍາ 14 ປີ, ໂດຍໄດ້ມອບພັນທະໃຫ້ລັດລ່ວງໜ້າ 2 ລ້ານໂດລາ ແລະ ຊ່ວຍເຫຼືອລ້າສ້ອມແປງເສັ້ນທາງປູຫີນສອງຊັ້ນ ແຕ່ເຂດບ້ານທຳລາ ຫາເທດສະບານເມືອງຮ້ຽມ ມີຄວາມຍາວ 30 ກວ່າກິໂລແມັດ, ລວມມູນຄ່າ 16 ຕື້ກວ່າກີບ. ນອກນັ້ນ ຍັງໄດ້ຊ່ວຍເຫຼືອແຂວງຫົວພັນ ນອກພັນທະສັນຍາໃນປີ 2023 ແລະ 2024 ລວມມູນຄ່າທັງໝົດ 43 ຕື້ກວ່າກີບ. ການໄປຕິດຕາມກວດກາແຕ່ລະໂຄງການ, ທ່ານຮອງນາຍົກລັດຖະມົນຕີ ໄດ້ໂອ້ລົມ ແລະ ເນັ້ນໜັກໃຫ້ບໍລິສັດຜູ້ລົງທຶນເອົາໃຈໃສ່ດຳເນີນກິດຈະການຖືກຕ້ອງສອດຄ່ອງຕາມພັນທະສັນຍາ, ກໍຄືແຜນການ ແລະ ມາດຕະຖານເຕັກນິກໃນການຂຸດຄົ້ນ ແລະ ປຸງແຕ່ງຢ່າງເຄັ່ງຄັດ, ບໍ່ໃຫ້ສົ່ງຜົນກະທົບຕໍ່ສິ່ງແວດລ້ອມທຳມະຊາດ ແລະ ສັງຄົມ. ປະກອບເອກະສານຕ່າງໆໃຫ້ຄົບຖ້ວນຕາມກົດໝາຍ ແລະ ລະບຽບການທີ່ກຳນົດໄວ້, ສືບຕໍ່ໃຫ້ການຊ່ວຍເຫຼືອພັດທະນາທ້ອງຖິ່ນ ແລະ ສັງຄົມໃຫ້ຫຼາຍຂຶ້ນ. ນອກນັ້ນ, ທ່ານຍັງໄດ້ແຈ້ງໃຫ້ຊາບກ່ຽວກັບນະໂຍບາຍສົ່ງເສີມການລົງທຶນດ້ານບໍ່ແຮ່ຂອງລັດຖະບານ, ໂດຍສະເພາະການເລືອກເຟ້ນໂຄງການລົງທຶນທີ່ມີປະສິດທິຜົນ, ໂຄງການທີ່ມີຄວາມຈິງໃຈເຮັດແທ້ທຳຈິງ, ການໃຫ້ບຸລິມະສິດໂຄງການລົງທຶນ ແລະ ປະກອບສ່ວນພັດທະນາເຂດຊົນນະບົດຫ່າງໄກສອກຫຼີກ, ໂດຍສະເພາະເຂດພື້ນຖານຂອງການປະຕິວັດລາວ ໃຫ້ໄດ້ຮັບການພັດທະນາຢ່າງສົມຄູ່ ແລະ ທຽບທັນກັບທ້ອງຖິ່ນອື່ນ. ພ້ອມນີ້, ທ່ານຮອງນາຍົກລັດຖະມົນຕີ ແລະ ຄະນະ ຍັງໄດ້ໄປກວດກາເບິ່ງບໍ່ຖ່ານຫີນຢູ່ບ້ານເມືອງຮາມ, ເມືອງຊຳເໜືອ, ໄປຢ້ຽມຢາມອະນຸສອນສະຖານ ແລະ ຖ້ຳກອງຮ້ອຍລາຊະວົງ ຢູ່ເມືອງຊຽງຄໍ້ຕື່ມອີກ.